ນີ້ ໃຫ້ທັງນ້ອງນ້ຳ ແລະ ເພື່ອນຝູງເຈົ້າເນາະ ເປັນໃຜກໍແລ້ວແຕ່ ຄົນທີ່ວ່າເຮັດກິນເກັ່ງແນວນັ້ນຈັ່ງຊັ້ນຈັ່ງຊີ້ ເຈົ້າກໍມາ. ກາບທັກທາຍສະຫວັດດີ ແລະ ສະບາຍດີເດີ ເພື່ອນພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ຊິເປັນທັງ FC ເກົ່າ FC ໃໝ່ທີ່ເຂົ້າມາຮັບຊົມ ແລະ ຕິດຕາມທາງຊ່ອງໜວດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າພີ່ນ້ອງເນາະ. ພີ່ນ້ອງເອີຍ ກໍຕອນນີ້ລຸງໜວດກໍໄດ້ມາທາງເຮືອນຂອງນ້ອງນ້ຳເພິ່ນເນາະ ກ່ອນຊິໄປຈັບຈ່າຍໃຊ້ສອຍທາງຕະຫຼາດເນາະພີ່ນ້ອງ ກໍມາຫານ້ອງເພິ່ນກ່ອນເນາະພີ່ນ້ອງ ເພາະຕອນນີ້ກໍຍັງເຊົ້າຢູ່ພີ່ນ້ອງເນາະ ວ່າກ່ອນຊິໄປກໍພຸ້ນແຫຼະ ຊ່ວງຄ່ຳໆ ພີ່ນ້ອງເນາະ 3-4 ໂມງກໍວ່າໄດ້ເນາະພີ່ນ້ອງ ຊິມາຕາເວັນບໍ່ໄດ້ເວີຍ ເນົ່າເວີຍພີ່ນ້ອງເອີຍເນາະ ຫຍັງ ຕູ້ຢົງຕູ້ເຢັນເພິ່ນກໍບໍ່ມີພີ່ນ້ອງເອີຍເນາະ ເພາະວ່າເປັນຂອງສົດເປັນອີ່ຫຍັງນີ້ ຮອດມື້ອື່ນພີ່ນ້ອງເນາະ ຄ່ຳພຸ້ນໃຄແດ່ຢູ່ ຊື້ໃສ່ນ້ຳກົງນ້ຳແຂງໄວ້ເນາະພີ່ນ້ອງເອີຍ ກໍໃຄແດ່ ເວລາມັນກໍຈໍ້ຈັ້ນເນາະ ແລ້ວກໍອີກຢ່າງ ເພິ່ນກໍໜ້າຊິພາກັນເຮັດຢູ່ເຮັດກິນເດິກຢູ່ດອກເນາະ ເພາະວ່າຄືຢ່າງໄທບ້ານທົ່ວໄປກໍ 3 ໂມງເຊົ້າເນາະພີ່ນ້ອງ ເພິ່ນກໍເລີ່ມຕຽມການເຮັດໜຶ້ງເຂົ້າໜຶ້ງນ້ຳເນາະ ພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳ ເຮັດແນວຢູ່ແນວກິນ ຄືວ່າຊະ ກໍມື້ນີ້ຊິໄປກໍມີຫຼາຍຢ່າງເນາະ ຊື້ເຂົ້າປຸ້ນແດ່ພີ່ນ້ອງເນາະ ຊື້ເຂົ້າປຸ້ນ ເຂົ້າປຸ້ນນີ້ຊື້ເປັນຂີດເດີພີ່ນ້ອງ ແຕ່ບັນຫາຊິຖາມທາງເພິ່ນວ່າເພິ່ນເຮັດນ້ຳເຂົ້າປຸ້ນເປັນບໍ່ເນາະພີ່ນ້ອງເອີຍ ອັນນີ້ກໍສຳຄັນຢູ່ເດ້ພີ່ນ້ອງເນາະ ຊື້ເຂົ້າປຸ້ນກໍຊື້ປູຊື້ປາເນາະ ເຮັດນ້ຳເຂົ້າປຸ້ນ ແຕ່ບັນຫາຄືວ່າຄົນເຮັດພີ່ນ້ອງເນາະ ທີ່ບໍ່ໄດ້ເຮັດນ້ຳບໍ່ເປັນກໍ ໂອ້ ປານວ່າແລ້ວເນາະພີ່ນ້ອງເນາະ ກິນກັບຕຳບັກຫຸ່ງກໍຄືຊິບໍ່ເບິດງ່າຍດອກເນາະພີ່ນ້ອງເອີຍ. ອາການໃດໆກໍດຽວພຸ້ນແຫຼະພີ່ນ້ອງເອີຍ ເຂົ້າໄປຖາມໄປໄຖ່ທາງນ້ອງນ້ຳເພິ່ນເນາະ ກ່ອນທີ່ອອກຈັບຈ່າຍຊື້ຂອງກະພຸ້ນແຫຼະ ຊ່ວງບ່າຍໆ 3 ໂມງ 4 ໂມງເນາະພີ່ນ້ອງເນາະ. ຊ່ວງນີ້ກະໄດ້ມາແວະມາວຽນຖາມເພິ່ນວ່າຂາດເຫຼືອຫຍັງ ສ່ວນໃດທີ່ຍັງບໍ່ຄົບຍັງບໍ່ໄດ້ເນາະພີ່ນ້ອງ. ໂອ້ ພາກັນເຮັດຫຍັງເນາະບາດນີ້? ຮະ ເຮັດຫຍັງຫັ້ນນະ? ບັກກ້ວຍ. ໂອ້ ໃບມັນນີ້ໄປເຮັດໄດ້ນີ້? ໄປກຸ້ງ. ໂອ້ ໂອ້ ເດັກສົນເດັກຕາມຕີນເດີ. ໂອ້ ໃບມັນນັ້ນພີ່ນ້ອງ ໃຊ້ງານກໍບໍ່ໄດ້ເນາະ ໃບມັນຫ້ຽນ ມັນອັນນ່າເປັນແບບແຕກໆເນາະ. ໂອ້ ບັກກ້ວຍຕິ. ໂອ້ ລົງແລ້ວພີ່ນ້ອງ ພວກເຄືອນີ້ ປາດໂທ້ ຕົ້ນບັກໃຫຍ່ ເຄືອບັກໃຫຍ່ພີ່ນ້ອງເອີຍເນາະ. ບ້ານພັກເພິ່ນ ບົວ ຫອມ ຫອມນະ ຫອມສະລະແໜ່ເນາະພີ່ນ້ອງ. ຕົ້ນພິກເພິ່ນ ໂອ້ ຕົ້ນໝາກເລັ່ນເພິ່ນກະເນາະ. ອັນນີ້ຈະເປັນຜັກຫຍັງ ຫອມປ້ອມເນາະ. ໂອ້ ລົມໃນຄວັນໄດ້ກິນເນາະພີ່ນ້ອງ. ອ້າຍມາສີ່ຄົນ ສີ່ຄົນ ອ້າຍມາສີ່ຄົນ ທີມງານ ບໍ່ແມ່ນ ທີມງານອັນສັ່ງເນາະ ເນາະ. ສະບາຍດີ. ໂດຍ ສະບາຍດີ. ເປັນໃດຄືມີຕິ່ມຊິມແທ້? ບໍ່ໄດ້ເຫັນໜ້າເຈົ້າເດ້ ກ້ອງລຸງໜວດນີ້ເດ້ ເຂົ້າມານີ້ເດ້. ແມ່ນ. ອອກໝ່ອງ ຊິອອກນອກກໍອອກແລ້ວໄປ. ໂດຍ ເຫັນຮຸ່ງ ໄປກັນແຕ່ເຮືອນປະ. ໂດຍ ບໍ່ເຫັນເລີຍພີ່ນ້ອງເອີຍ. ໂອ້ຍເນາະ ພີ່ນ້ອງເອີຍ ຂໍໂທດຂໍອະໄພນຳ. ໂອ້ ເອົາສົງທາສີແດ່ ພໍດີເນາະພີ່ນ້ອງເນາະ ພໍໄດ້ເພິ່ນ ບໍ່ຊັນແລ້ວກໍບໍ່ເນີນເກີນໄປ ຖືວ່າກຳລັງດີເລີຍເນາະ. ອໍ ກ້ວຍທີ່ບັກມື້ກີ້ນີ້ບໍ່ນີ້ນະ? ໂດຍ. ໂອ້ຍ ກ້ວຍ ພີ່ນ້ອງເອີຍ ຈັກຫວີນີ້? 10 11 15 ແລ້ວລືມ. 11 15 ຫວີ ໝາກມັນຫາກຍັງບໍ່ຄ່ອຍຕຶງຄັກເນາະ ພີ່ນ້ອງເອີຍ. ເພາະວ່າມັນຕຶງນີ້ ປາດໂທ້ ພີ່ນ້ອງເອີຍ ໝາກໃຫຍ່ກວ່ານີ້ ເພາະວ່າມັນບໍ່ເຕັມທີ່ ມັນຍັງຫຼ່ຽມຢູ່ເນາະ. ຖ້າເຕັມທີ່ ແກ່ເຕັມທີ່ນີ້ ມັນຊິບໍ່ຫຼ່ຽມເດ້ ມັນຊິແບບອອກກົມໆເນາະ. ເຮີ້ຍ ເນາະ ວ່າເປັນຈັ່ງໃດ ໃກ້ຊິໄດ້ຂຶ້ນເຮືອນໃໝ່ ມື້ແລງຊິນອນຫຼັບບໍ່ນໍນີ້? ນອນຫຼັບຢູ່ ເນາະ. ໂດຍ. ໃຈຈົດໃຈຈ່ອເດ້ເນາະ ທາງນ້ອງນ້ຳກໍວ່ານີ້. ມື້ນີ້ນັ້ນ ຊ່ວງປະມານບ່າຍ 3 ໂມງ ໂດຍ ເນາະ ໜຸ່ມໜວດກໍຊິກັບເຂົ້າມາຫາທາງນ້ອງອີກເທື່ອໜຶ່ງເດີ. ໂດຍ. ເພື່ອວ່າຊວນໄປຈ່າຍຕະຫຼາດນຳກັນ. ໂດຍ. ໄປພຸ້ນເດ້ ເຊໂປນພຸ້ນເດ້. ໂດຍ. ບໍ່ໄດ້ແມ່ນໄດ້ຢູ່ອັນຫຍັງນີ້ ບ້ານຫຍັງ ບ້ານດົງບໍ່? ເບິ່ງ ລຸງໜວດຂໍອະນຸຍາດຕັ້ງກ້ອງໄວ້ເດີພີ່ນ້ອງເດີ ແປັບໜຶ່ງ. ພີ່ນ້ອງ ປູສາດພີ່ນ້ອງເອີຍ ສາດບໍ່ ປູສາດປູເສື່ອເນາະ. ລອງນັ່ງເບິ່ງເດີນ້ອງນະ ເພິ່ນຊິເຫັນ ເຮົາຊິເຫັນເພິ່ນຢູ່ບໍ່ນີ້? ເພິ່ນຊິເຫັນເຮົາຢູ່ບໍ່? ເຫັນຫົວໜ້ອຍດຽວນີ້. ໂອ້ຍ ສູງໂພດເນາະ ສູງແບບ ເບິ່ງ ເຫັນບໍ່ບາດ? ເບິ່ງ ຫຍັບເຂົ້າມາໃກ້ໆໜ້ອຍໜຶ່ງ. ໂອ້ຍເນາະ ມັນຕັ້ງສູງກໍສູງໂພດພີ່ນ້ອງເອີຍ. ບາດນີ້ພີ່ນ້ອງເອີຍ ນັ່ງປູສາດຄັກແນ່ແລ້ວບາດນີ້ ຂຶ້ນມາເທິງເຮືອນແລ້ວບາດນີ້ພີ່ນ້ອງເອີຍ. ຢູ່ຕາລ່າງ ກ້ອງມັນແດງພີ່ນ້ອງ ທີ່ແບບຂອງມັນ ລາຄາບໍ່ຄ່ອຍນັ້ນປານໃດເນາະ ພີ່ນ້ອງເອີຍ. ແລງນີ້ໃຈຈົດໃຈຈ່ອແລ້ວນ້ອງນ້ຳເນາະ. ໂດຍ ມື້ອື່ນເປັນຈັ່ງໃດ ໝູ່ຄູ່ເພື່ອນຝູງ ເລື່ອງໄມ້ໃຫ້ຢູ່ໃຫ້ກິນ? ຕອນແລງກ່ອນໄປຫາ. ຕອນແລງບໍ່? ໂດຍ. ອັນນ່າ ເຮັດເຂົ້າປຸ້ນ ເຮັດເຂົ້າປຸ້ນເປັນບໍ່? ເຮັດນ້ຳມັນນະ ເຮັດນ້ຳເຂົ້າປຸ້ນ. ຫາຄົນແຖວບ້ານນີ້ເຂົາຮູ້. ມີຄົນເຮັດແມ່ນບໍ່? ໂດຍ. ເຮັດບໍ່ແຊບເນາະ. ໂອ້ຍ ແຊບບໍ່ແຊບກໍຂຶ້ນຢູ່ກັບເຈົ້າແຫຼະເນາະ. ໂດຍ. ມັນກໍເຮັດສຸດຝີມືແຫຼະ ໃຜກໍໄດ້ເນາະ ນ້ອງເອີຍ. ແຕ່ວ່າມັນຂຶ້ນຢູ່ກັບສູດເນາະ ເວົ້າເລື່ອງສູດເດ້ ສູດເຂົ້າປຸ້ນນີ້ກໍໄດ້ ມັນມີຫຼາຍຮູບແບບ ນ້ຳຄືກັນຢູ່ ຂະໜາດວ່ານ້ຳຢ່າງດຽວກັນ ແຕ່ວ່າຄົນລະສູດກໍມີຄືກັນ ຫຼາຍຮູບແບບເນາະ ພີ່ນ້ອງເອີຍ. ແລະເຄື່ອງຄຽງເຂົ້າປຸ້ນນີ້ ເຈົ້າວ່າມີຫຍັງແດ່? ເຈົ້າພໍເຮັດເປັນ ພໍຮູ້ຄ່າວໆຢູ່ບໍ່? ນ້ອງນວນບໍ່ເຄີຍເຮັດ. ບໍ່ເຄີຍເຮັດຄືກັນ ນ້ຳເຂົ້າປຸ້ນ. ມີຫຍັງອັນຫຼັກໆແດ່ ພໍຮູ້ບໍ່? ຍົກຕົວຢ່າງ. ແກງໜໍ່ໄມ້ ຮູ້ຄືກັນ. ບໍ່ ເຮັດນ້ຳເຂົ້າປຸ້ນ ບໍ່ແມ່ນແກງໜໍ່ໄມ້. ເຮັດນ້ຳເຂົ້າປຸ້ນບໍ່ຮູ້ຊ້ຳ. ບໍ່ຮູ້ນະ. ໂດຍ ບໍ່ ແນວເຄື່ອງຄຽງຫຼັກໆນະ. ຫົວສີໄຄ. ເອົາ ເຈົ້າເວົ້າມາໂລດ ເປັນຫຍັງກະ? ຫົວສີໄຄ ຜັກທຽມ ກະທິ. ເອົ້າ ບໍ່ແມ່ນກະທິ ກະທິມີ ແມ່ນໆ. ແມ່ນ. ລຸງໜວດກໍບໍ່ເຄີຍເຮັດດອກ ແຕ່ວ່າ ຂະໜໍ່. ໂດຍ. ເພິ່ນໃສ່ປານິນ ປານິນກໍເຂົາໃສ່ເນາະ. ປານິນກໍໄດ້. ໂດຍ ສ່ວນໃຫຍ່ກໍມີແຕ່ປານິນແຫຼະຊຸມື້ນີ້. ປານິນ ຜັກບົວ ຜັກຫອມ. ລຸງໜວດເຮັດບໍ່ເປັນ ກະຊິພໍຮູ້ຄ່າວໆວ່າມີປາເນາະ. ຫຼັກໆນີ້ກໍເປັນປາເລີຍພີ່ນ້ອງເອີຍ ບົວຂ່າເນາະ ບົວຂ່າ ຫົວສີໄຄ. ຫົວສີໄຄນີ້ບໍ່ໜ້າຊິໃສ່ເດີ ເຂົ້າປຸ້ນເດີ ເພາະວ່າລຸງໜວດຍັງບໍ່ເຄີຍເຫັນພີ່ນ້ອງ ແລ້ວແຕ່ສູດໃຜສູດມັນ. ແຕ່ວ່າລຸງໜວດຍັງບໍ່ເຄີຍເຫັນໃສ່ຫົວຂ່າ ອັນຫົວສີໄຄ ແຕ່ວ່າເລື່ອງທີ່ຫຼັກໆນີ້ຄືຫົວຂ່າ ແລ້ວກໍເປັນເນື້ອ ຄືເປັນເນື້ອປາເນາະ ແລ້ວແຕ່ວ່າໃຜຊິໃສ່ວ່າປາຫຍັງເນາະ ສ່ວນໃຫຍ່ກໍ ເຂົາໃຊ້ກັນກໍສ່ວນໃຫຍ່ກໍສ່ວນຫຼາຍມີແຕ່ເປັນປານິນເນາະ ຫຼາຍຄົນກໍຖ້າວ່າເຮັດມັນກໍບໍ່ມີອີ່ຫຼີ ກໍເວົ້າງ່າຍແລ້ວແຕ່ເນາະ ແຕ່ວ່າຫຼັກໆມັນຄືປານິນນັ້ນແຫຼະເນາະ ປານິນ ແລ້ວກໍເປັນຫຍັງ ເອີ້ນກະທິ. ຕົວນີ້ນະລຸງໜວດຮູ້ຢູ່. ຂະໜໍ່ບໍ່ຮູ້. ເນາະ ຮູ້ຢູ່ ຫາກແຕ່ວ່າເນາະ ໃສ່ ກະຄິດວ່າ ສ່ວນໃດທີ່ເປັນນ້ຳເຂົ້າປຸ້ນກໍຊິໄດ້ຊື້ມາເບິດແຫຼະພີ່ນ້ອງເນາະ ກໍພໍຮູ້ຄ່າວໆຢູ່ ລຸງໜວດກໍວ່າ ເພາະວ່າລຸງໜວດກໍບໍ່ເຄີຍເຮັດເນາະພີ່ນ້ອງ ກໍຊິພໍ ແຕ່ກໍພໍໄດ້ຢູ່ດອກເນາະ ຊື້ຊື່ພີ່ນ້ອງ ແຕ່ວ່າເຮັດບໍ່ເປັນເດ້ພີ່ນ້ອງເອີຍ ຍອມ ກໍບໍ່ເປັນ. ຖ້າວ່າທາງເມຍລຸງໜວດນະ ເພິ່ນເຮັດໄດ້ທຸກຢ່າງພີ່ນ້ອງເອີຍ ເລື່ອງກັບເຂົ້າ ອາຫານການຢູ່ການກິນນີ້. ບໍ່ ລຸງບໍ່ໄດ້ເຮັດກິນບໍ່? ບໍ່ເດ້ ລຸງບໍ່ໄດ້ເຮັດກັບເຂົ້າ ເພາະວ່າ ຄືຫຼັກໆແລ້ວນະ ລຸງນະຈະເປັນຄົນເຮັດວຽກ. ໂດຍ. ເຮັດວຽກແບບວ່າ ຊິເປັນເຮັດຫຍັງກໍແລ້ວແຕ່ເນາະ ກໍເພາະວ່າແນວໜັກໆນະ ວຽກ. ໂດຍ. ສ່ວນເລື່ອງກັບເຂົ້າກັບນ້ຳໃນຄົວເຮືອນນີ້ ມີແຕ່ທາງແມ່ນ້ອງອາຕີ້ເພິ່ນ ຫຼືວ່າແມ່ລຸງໜວດເປັນຄົນເຮັດເອງ. ໂດຍ. ຈັດການເອງເລີຍ ລຸງໜວດກໍເລີຍເຮັດກັບເຂົ້າບໍ່ເປັນ. ເຮັດເປັນກໍເຮັດເປັນກິນຄົນດຽວໄດ້ ແຕ່ວ່າເວລາກິນຫຼາຍໆຄົນນະ ກິນບໍ່ໄດ້. ແມ່ນ ລຸງໜວດເຮັດບໍ່ເປັນພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳສ່ວນນີ້ເນາະພີ່ນ້ອງເນາະ ເພາະວ່າຖ້າເຮົາເຮັດກິນຜູ້ດຽວແລ້ວ ມັນຍ້ອນຫຍັງ ມັນຈັ່ງໃດເຮົາກໍກິນໄດ້ແມ່ນບໍ່ນ້ອງນະ? ເຄັມກໍກິນໄດ້ເນາະ. ໂດຍ. ແຕ່ວ່າກິນໄດ້ໜ້ອຍໄດ້ຫຼາຍ ເຮັດເອງ. ໂດຍ. ເຮັດເອງກໍກິນເອງ. ແມ່ນ ແຕ່ວ່າພໍເຮັດກັບຫຼາຍໆຄົນແລ້ວ ທີນີ້ແຫຼະ ເຮົາບໍ່ຮູ້ວ່າມັນ ໝູ່ກິນລົດຊາດໃດເນາະ. ໂດຍ. ເພາະວ່າຫຼັກໆແລ້ວເຮົາກໍບໍ່ເຂົ້າໃຈເລື່ອງການເຄື່ອງຄຽງເນາະ. ໂດຍ. ວ່າເຈົ້າຕ້ອງໃຊ້ຫຍັງແດ່ນະພີ່ນ້ອງເນາະ ສ່ວນນີ້ແຫຼະ ກໍເລີຍ ລຸງໜວດກໍເລີຍບໍ່ຄ່ອຍໄດ້ ເຮົາເຮັດຜູ້ດຽວແຄ່ນີ້ ຈັ່ງໃດກໍກິນໄດ້ພີ່ນ້ອງເນາະ. ມື້ນີ້ກໍພຸ້ນແຫຼະ ປະມານ 3 ໂມງເດີ. ໂດຍ. ແຕ່ວ່າສົມມຸດເຂົາມາແວະມາບອກຊື່ວ່າ ຊ່ວງມື້ກີ້ນີ້ກໍເຫັນທາງຫຼ້ານ້ອຍເພິ່ນເດີ ກໍຊິເອົາຊວນຫຼ້ານ້ອຍໄປນຳ. ວານນີ້ເຂົາໄປຊວນ ມື້ວານນີ້ພີ່ນ້ອງເອີຍ ລຸງໜວດເຂົາໄປຖ່າຍທຳທາງຫຼ້ານ້ອຍເນາະ ບໍ່ມີສຽງ. ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນເນາະ. ກໍລຸງໜວດກໍຕອນແລກວ່າຕວດສອບແລ້ວແຫຼະພີ່ນ້ອງເອີຍ ແຕ່ບໍ່ຮູ້ວ່າເກີດຈາກຈຸດໃດພີ່ນ້ອງເນາະ. ພໍລົງໄປແລ້ວ ຈົນຖ້າເຫັນຄອມເມັນມາພີ່ນ້ອງເອີຍ ລຸງໜວດຈຶ່ງຮູ້ວ່າມັນບໍ່ມີສຽງເນາະ ໄຕ່ງຸມໆໄປຊື້ປາກກະປູພີ່ນ້ອງ. ຄືຈຸດປະສົງລຸງໜວດວານນີ້ນະ ໄປຊວນນ້ອງນ້ຳ ເພື່ອວ່າໄປຖາມເພິ່ນເນາະວ່າມື້ອື່ນເພິ່ນວ່າງບໍ່ ເພິ່ນໄປທາງໃດບໍ່ວ່າຊັ້ນນະ. ລຸງໜວດກໍໄປຖາມຊັ້ນ ຖ້າວ່າເພິ່ນວ່າງກໍໃຫ້ເພິ່ນໄປເປັນໝູ່ທາງນ້ອງນ້ຳເນາະ ໄປຈ່າຍໄປຕະຫຼາດນຳນັ້ນພີ່ນ້ອງເອີຍເນາະ. ເພາະວ່າຊິໄດ້ໄປທີດຽວຈົບໄປເລີຍເນາະ ແບບວ່າບໍ່ຕ້ອງແບບວ່ານ້ອງນ້ຳຕ້ອງໄປຊື້ອີກ ໄປກໍເສຍເວລາອີກຢ່າງເນາະ. ໂດຍ. ຕ້ອງມາເສຍ ເອີ້ນວ່າເສຍເວລາໄປຢືມລົດເຂົາເຈົ້າອີກເນາະ. ແລ້ວທີນີ້ລຸງໜວດກໍເລີຍຖາມເພິ່ນ ເພິ່ນກໍວ່າໂອເຄ ວ່າງເນາະ ເພິ່ນວ່າ. ແຕ່ລຸງໜວດກໍເລີຍວ່າ ຖ້າວ່າເພິ່ນບໍ່ວ່າງ ເພິ່ນມີວຽກມີງານ ກໍໃຫ້ເພິ່ນໄປເຮັດວຽກເຮັດງານເພິ່ນເນາະ ກໍບໍ່ຕ້ອງຈຳເປັນຕ້ອງຖ້າວ່າ ເພາະວ່າມັນເສຍເວລາທາງເພິ່ນ ແບບວ່າຢ້ານວ່າວຽກເພິ່ນເນາະ ພີ່ນ້ອງເອີຍ ກໍເຂົ້າໃຈຢູ່ເນາະ. ແຕ່ວ່າເພິ່ນກໍວ່າເພິ່ນວ່າງເນາະ ອັນນີ້ຄືວ່າບໍ່ວ່າງນີ້ພີ່ນ້ອງເອີຍ ແຕ່ວ່າມັນບໍ່ມີສຽງເນາະ. ໂອ້ ຂໍໂທດຂໍອະໄພໄປເລີຍ ເຈົ້າທີ່ເບິດສູ່ຜູ້ສູ່ຄົນເນາະ ທີ່ວ່າຜິດພາດຢ່າງໃຫຍ່ຫຼວງເລີຍພີ່ນ້ອງເນາະ. ແລ້ວກໍ ແຕ່ວ່າເຮັດເຂົ້າປຸ້ນນີ້ ໃຫ້ທາງນ້ອງນ້ຳເປັນຄົນຈັດການ. ເວົ້າງ່າຍຄືອາຫານການກິນໃນເຮືອນໃນຊານນີ້ ໃຫ້ທາງນ້ອງນ້ຳ ແລະ ເພື່ອນຝູງເຈົ້າເນາະ ເປັນໃຜກໍແລ້ວແຕ່ ຄົນທີ່ວ່າເຮັດກິນເກັ່ງແນວນັ້ນຈັ່ງຊັ້ນຈັ່ງຊີ້ ເຈົ້າກໍມາ. ໂດຍ. ເນາະ. ຊິໜຶ້ງເຂົ້ານ້ອງນ້ຳຈັກໂມງ? ປະມານ 2 ໂມງ 2 ໂມງ 1 ໂມງ ປະມານ 1 ໂມງກາງຄືນເນາະ. ໂດຍ. ເພື່ອນກັບແຖວບ້ານລຸງໜວດເນາະ ກໍຖືກຫຼັກຢູ່ເນາະ ເພາະວ່າໜຶ້ງເຂົ້າຊ່ວງບ່າຍໂມງ ໜຶ້ງເຂົ້າຊ່ວງ 3 ໂມງ ເພິ່ນກໍຊິເລີ່ມກະກຽມອາຫານເນາະ. ໂດຍ. ເພາະວ່າຕົກ ເລີ່ມເຮັດວ່າຊັ້ນຊະພີ່ນ້ອງເນາະ ກະຫຼັງຈາກທີ່ກະກຽມແລ້ວຮຽບຮ້ອຍປຶບ ຖ້າເຮັດ ຊ່ວງເຮັດແລ້ວດີກໍແມ່ນຊ່ວງລະຫວ່າງ 6 ໂມງເຊົ້າເນາະ. ໂດຍ. ທີ່ລະຫວ່າງນີ້ພີ່ນ້ອງເອີຍ. ແລ້ວເພິ່ນແຫ່ຈັກໂມງ ຊິແຫ່ເຂົ້າເຮືອນ ແຫ່ບໍ່? ກໍບໍ່ຮູ້ກັນຈັກຕອນເຂົາແຫ່ຈັກບໍ່ ຂ້ອຍບໍ່ເຄີຍຂຶ້ນເຮືອນ. ເນາະ ເຂົ້າໃຈນ້ອງນ້ຳເນາະ ພີ່ນ້ອງເນາະ. ເພິ່ນມີຕາພາມບໍ່? ໃຊ້ຕາພາມບໍ່? ບໍ່ຮູ້. ບໍ່ຮູ້. ນີ້ກະວ່າເພິ່ນພີ່ນ້ອງເນາະ ເພິ່ນກໍບໍ່ເຄີຍຂຶ້ນ ປົກກະຕິເພິ່ນກໍຢ່າງສະພາບ ຢ່າງທີ່ເຫັນເນາະພີ່ນ້ອງ ກ່ອນທີ່ເພິ່ນຊິມາຮອດມື້ນີ້ກະ ກ່ອນໜ້ານັ້ນກະ ຫຼາຍກໍຮູ້ໆກັນແລ້ວເນາະ ທາງເພິ່ນກໍຊີ້ກັນວ່າ ທາງເຮືອນນ້ອງນ້ຳເປັນຈັ່ງໃດເນາະ ພີ່ນ້ອງເອີຍ. ມັນກໍເລີຍບໍ່ເຄີຍຂຶ້ນ ເພິ່ນກໍບໍ່ ເວົ້າງ່າຍວ່າກໍບໍ່ຄ່ອຍຮູ້ເລື່ອງກ່ຽວກັບຂຶ້ນເຮືອນຂຶ້ນຊານແດ່ເນາະ. ເຫັນເວລາເຂົາຂຶ້ນເຮືອນ ເຂົາໄປບອກຄືກັນ ແຕ່ໃຫ້ແມ່ໃຫ້ພໍ່ໄປ ຂ້ອຍລະເຮັດວຽກຢູ່ເຮືອນ. ເຂົາໃຫ້ໄປຢູ່ ແຕ່ຂ້ອຍຊິໄປເຮັດໄດ້ ຂ້ອຍໄປເຮັດວຽກກ່ອນ. ອັນເຂົ້າຂົ້ວ ຈະຂົ້ວຕຳໄດ້ບໍ່? ໂດຍ ຕຳໝົດມື້ວານ. ເຈົ້າໄດ້ຫຍັງແດ່ຕອນນີ້ ຫຼັກໆ ທີ່ວ່າມີເລີຍ? ມີແຕ່ເຂົ້າຂົ້ວນະ. ເຂົ້າຂົ້ວກັບພິກ. ໂດຍ. ທີ່ເຫຼືອນີ້ກໍຖືວ່າຍັງເນາະ ຂອງສົດ ທີ່ວ່າຂອງທີ່ມັນເນົ່າໄດ້ນີ້ ຍັງ ຍັງເນາະ. ໂດຍ. ກໍຖືວ່າບໍ່ເປັນຫຍັງເນາະ ຄ່ຳໆ ພີ່ນ້ອງ ທາງກໍຊື້ທຸກຢ່າງເນາະ ເປັນເຄື່ອງຄົວວ່າຊັ້ນຊະ ພີ່ນ້ອງເອີຍ. ໝໍ້ແຫກແຕກກະໂປະນີ້ກໍຄືຊິຄົບແລ້ວ ມີຄົບບໍ່? ເປັນໝໍ້ເປັນອີ່ຫຍັງນີ້ແຫຼະ ໝໍ້ ຫຼືວ່າຢືມເອົາທາງໄທບ້ານ? ຢືມເອົາ. ເພາະມັນມີໃຫ້ຢືມເນາະ ເພາະວ່າແຕ່ລະໝູ່ບ້ານກໍມີແບບນີ້ຢູ່ແລ້ວ ພີ່ນ້ອງເອີຍ. ເວລາເຮັດຢູ່ເຮັດກິນງານໃດກໍ ບາງເທື່ອກໍຊິມີ ບາງໝູ່ບ້ານກໍຊິມີເປັນຂອງອີ່ຫຍັງນະ ເພິ່ນເວົ້າຂອງສ່ວນລວມກໍມີ ພີ່ນ້ອງ. ບາງໝູ່ບ້ານກໍແບບນີ້ກໍມີ ບາງໝູ່ບ້ານກໍຢືມກັນເນາະ ພີ່ນ້ອງ. ຢູ່ເຮືອນຜູ້ດຽວເນາະ ມື້ນີ້ເນາະ. ໂດຍ. ນ້ຳເຈົ້າທັງໝົດທັງມວນມີຈັກແພັກນະ? ເຮົານັບມື້ວານນີ້ 48 ເນາະ 48 ແພັກ ປະມານນັ້ນ. 48 ເນາະ. ໂດຍ. ກໍໜ້າຊິພໍຕໍ່ການກິນຢູ່ ພີ່ນ້ອງເນາະ. ກໍນ້ອງໆກໍຊິຊື້ມາເພີ່ມຢູ່ ຫາກແຕ່ວ່າພໍສົມທົບເນາະ ເນາະ ເພື່ອວ່າຢ້ານມັນບໍ່ພໍດີ. ແພັກມີແຕ່ນ້ຳເປົ່າບໍ່ ຫຼືວ່ານ້ຳອັນ ນ້ຳໂຄກ ນ້ຳເປັບຊີຫຍັງມີໄດ້ບໍ່? ນ້ຳອັນນັ້ນສາມແພັກ. ນ້ຳເປັບຊີບໍ່? ໂດຍ. ບ່າວຢາຊື້ມາວານ. ແລ້ວກໍນ້ອງໆກໍຊິຊື້ເປັນນ້ຳໂຄກ ນ້ຳຂຽວ ນ້ຳຫຍັງເນາະ. ໂດຍ. ມາສົມທົບ ນ້ຳເປົ່າຄືຊິມີຫຼາຍແລ້ວເນາະ ເພາະວ່າທັງນ້ຳຕຸກໃຫຍ່ກໍມີຢູ່ເນາະ. ໂດຍ. ກ້ວຍນີ້ບັກໄວ້ຂຶ້ນເຮືອນບໍ່ນີ້ນະ? ໂດຍ. ໃຫຍ່ດີເນາະ ພີ່ນ້ອງ. ຂະໜາດວ່າມັນຍັງບໍ່ໄດ້ເຕັມທີ່ເດ້ ພີ່ນ້ອງເອີຍ ຍັງອັນ ເປັນຫຍັງ ຍັງເປັນຫຼ່ຽມຢູ່ ຍັງບໍ່ໄດ້ແບບ ຍັງບໍ່ໄດ້ກົມ. ຄັນມັນກົມນີ້ແກ່ ຄືວ່າແກ່ສຸດເນາະ. ໂດຍ. ອັນນີ້ຍັງຫຼ່ຽມຢູ່ ຍັງປະມານ 2 ທິດ ມັນແກ່ໃຫ້ນະ. ມັນຕຶງນະ. ເກືອ ເອີຍ ເກືອ ຂໍອະໄພ ເກືອ ກ້ວຍເຄືອນີ້ບໍ່ ທີ່ວ່ານ້ອງນ້ຳຕອນນັ້ນທີ່ວ່າ ເວົ້າວ່າໃຫ້ລຸງໜວດນະ ແມ່ນບໍ່? ແມ່ນ. ທີ່ວ່າລຸງໜວດເວົ້າວ່າປີທັນຫັກ ອັນປີທັນໄດ້ຕັດອັນໃດ? ໂດຍ ກ້ວຍນີ້ແຫຼະ. ແມ່ນບໍ່? ໂດຍ. ພີ່ນ້ອງ ໄວເຕີບເນາະ ສຸດທ້າຍໄດ້ຂຶ້ນເຮືອນ ເນາະ. ເບິ່ງ ມັນໜັກບໍ່ເນາະ ໜັກໄປລຸງ ຂ້ອຍຈົນບໍ່ແພ້ຍົກຊະ. ໂອ້ ດາງໜຽວເນາະ. ຈົນມັນແກ່ກໍບໍ່ແພ້ນະ ບໍ່ແພ້ຊ້ຳ. ໃຫຍ່ກວ່າໂຕລົງນ້ຳອີກ. ໂອ້ ເມື່ອກ່ອນລຸງໜວດກໍເຄີຍຢູ່ເຮັດງານສວນກ້ວຍຢູ່ນະ ງານຢູ່ສວນກ້ວຍຢູ່ແຖວຫຍັງເນາະ ປະທຸມທານີ ແຖວອັນຄອງເກົ່າ ອຳເພີໜອງເສືອ ເມື່ອກ່ອນ ພີ່ນ້ອງເອີຍ. ອັນນີ້ກ້ວຍ ແລ້ວກໍຢູ່ທາງລົບບຸລີກໍເຮັດຫຍັງ ແຕ່ວ່າຢາງນີ້ ໂອ້ຍ ເສື້ອຜ້ານີ້ ແຂງເບິດເລີຍ ແຂງຍ້ອນຫຍັງ ຢາງມັນ ເວລາມັນຢາດໃສ່ເຮົາແລ້ວ ເຮົາຊັກບໍ່ອອກເນາະ. ຍາກ ຍາກອີກ ເຂົ້າຕາກໍລຳບາກ ຢາງກ້ວຍ ພີ່ນ້ອງ ໜຽວຢູ່ເບິດມື້ກໍບໍ່ອອກ. ມື້ແລງເນາະ ຊິໄດ້ໄປຫາຄົນເນາະ ໄປເວົ້າຄົນເນາະ. ໂດຍ. ແຕ່ເອົາເພື່ອມາແຕ່ຕະຫຼາດກໍທັນຢູ່ແລ້ວເນາະ. ທັນຢູ່ ອີແມ່ອີພໍ່ໄປຫາກໍດີ ຈຶ່ງຄ່ອຍໄປຕະຫຼາດ. ໝູ່ຄູ່ເຈົ້າຫຼາຍບໍ່? ໂດຍ ຫຼາຍ ຫຼາຍຕິ ຊິບອກນະ. ໂດຍ. ບອກເພິ່ນກ່າວຂານເພິ່ນເບິດທຸກຄົນເນາະ. ໂດຍ. ເນາະ ໄປແລ້ວເພິ່ນບໍ່ມາຫາເຈົ້າເດ້ ເຈົ້າບໍ່ບອກ ແລ້ວເທື່ອໜ້າມັນຍາມງານເຂົາເຈົ້າ. ໂດຍ. ກໍຊວນພຸ້ນລະ ບັດຄ່ຳໆຊິໄປ ແຕ່ວ່າບອກທາງຫຼານນ້ອຍເພິ່ນວ່າ ພໍ່ຢູ່ເຮືອນນ້ອງນ້ຳເດີ ເພິ່ນໄປຊື້ເຂົ້າຊະ ພີ່ນ້ອງ. ພໍດີຕອນນີ້ກໍ ຊິ 11 ໂມງເນາະ. ໂດຍ. ພໍດີລະ ຫາກິນເຂົ້າກິນນ້ຳບໍ່? ຍັງບໍ່ທັນກິນເຂົ້າທ່ຽງ ເຂົ້າເຊົ້າກິນແລ້ວ. ໄດ້ຫຍັງກິນ? ກິນຜັກ. ກິນຜັກ. ໂດຍ. ເອົາ ອົດເອົາ ມື້ອື່ນໄດ້ກິນໝູ ກິນໄກ່ເນາະ ນ້ອງເອີຍ. ແຕ່ລອງມື້ນີ້ອົດເອົາກ່ອນ ເຜີໆແດ່ຈັກ ເຮົາບໍ່ຢາກຫິວເຂົ້າຫິວນ້ຳ ບໍ່ໄດ້ດີໃຈເນາະ. ໂດຍ. ແບບຕື່ນຕັນຫຼາຍເລີຍ ພີ່ນ້ອງ. ກໍບໍ່ກິນຊ້ຳ. ກໍເທື່ອຢາກ ແຕ່ວ່າຄ້າຍໆວ່າກິນບໍ່ລົງເນາະ ພີ່ນ້ອງ. ຫຼືວ່າຕື່ນຕັນໃນຄວາມດີໃຈ ປຶ້ມກໍມີກັນນະ ພີ່ນ້ອງເອີຍເນາະ. ແບບນີ້ ຄະແນນມື້ນີ້ບໍ່ຮອດເນາະ ບໍ່ໜາວ. ໂດຍ. ແຕ່ວ່າໂອເຄ ມື້ອື່ນເປັນຈັ່ງຊີ້ແດ່ ໄຄເນາະ ບັນຍາກາດ. ເຕັ້ນນີ້ທາງອັນນັ້ນເນາະ ທາງລຸງເຮີມ. ທາງລຸງເຮີມ. ໂດຍ. ແຈ້ງແລ້ວ. ໂດຍ. ຈັກດາບ? ເຕັນສອງ. ສອງ. ໂດຍ ສອງເຕັນ. ຖືວ່າມີແລ້ວເຕັນເນາະ ພີ່ນ້ອງ ຄົບແລ້ວ ແຕ່ຢູ່ໄດ້ກິນກະມີ ຖືງົບຮຽບຮ້ອຍເນາະ ພີ່ນ້ອງ. ພຽງແຕ່ວ່າຍັງບໍ່ເຖິງເວລາທີ່ວ່າເອົາມາ ມັນເກັບຍາກແດ່. ເພາະວ່າຄັນເຮົາເອົາມາໃນຊ່ວງແລງໆນີ້ ເຮົາເກັບໃສ່ນ້ຳແຂງໄວ້ກະ ມັນກະຊິບໍ່ຫຼາຍຊົ່ວໂມງເນາະ. ເພາະວ່າສົມມຸດວ່າໄປຕະຫຼາດ ໄປຈ່າຍຕະຫຼາດຊ່ວງປະມານ 3 ໂມງ ຫຼືວ່າເຖິງ 4 ໂມງ ມາເຮືອນກະອັດໃສ່ນ້ຳແຂງໄວ້ກະບໍ່ເຫິງ ຊ່ວງປະມານບ່າຍໂມງກາງຄືນເນາະ. ເພິ່ນກະຊິໄດ້ລຸກມາກະກຽມແລ້ວພີ່ນ້ອງ ຕຽມຂອງຕຽມຫຍັງ ໜຶ້ງເຂົ້າໜຶ້ງນ້ຳເນາະ. ແລ້ວກະສຳລັບຄລິບນີ້ກະລຸງໜວດກະມີແຕ່ໄດ້ມາແວະຫາເພິ່ນເນາະ ມາບອກເພິ່ນພີ່ນ້ອງ ໃຫ້ເພິ່ນ ຢ້ານວ່າເພິ່ນບໍ່ຮູ້ວ່າລຸງໜວດຊິພາໄປຕະຫຼາດນະພີ່ນ້ອງ ຢ້ານວ່າບໍ່ຮູ້ແຫຼະ ຢ້ານວ່າເພິ່ນໄປຫາຢືມລົດເຂົາເຈົ້າ ແຕ່ຊື່ຢູ່ບ້ານນີ້ນະ ບ້ານດົງເນາະ. ເລີຍມາບອກເພິ່ນ ໃຫ້ເພິ່ນຮັບຮູ້ກ່ອນ ເທື່ອມາໄປໃສເດ້ ວ່າຈະຫາຊື້ໝູຊື້ໄກ່ຢູ່ ຊື້ໄກ່ທີ່ບ້ານດົງນະເນາະພີ່ນ້ອງ. ນີ້ຄະແນນ ເຂົ້າໄປນຳກັນເລີຍ ງົບຂອງເພິ່ນກໍມີຢູ່ແລ້ວ ເຫຼືອຢູ່. ໂດຍ ໃຫ້ອີ່ແມ່ໄປຊື້ອີກລ້ານໜຶ່ງ. ຊື້ຫຍັງ? ຊື້ໄກ່ກັບໝູ. ຊື້ໄກ່ກັບໝູ. ໂດຍ. ໝູຫຍັງ? ໝູເປັນບໍ່ນີ້ນະ? ໂດຍ. ໝູທີ່ມາຮີດອີກ. ໂດຍ. ຊິຜູກແຂນ. ອໍ ກໍເທົ່າກັບວ່າງົບເຈົ້າເຫຼືອ 2 ລ້ານ. ໂດຍ. ກໍພຽງພໍຢູ່ເນາະພີ່ນ້ອງ ຕົກຢູ່ໝື່ນກວ່າບາດເດ້ພີ່ນ້ອງເອີຍ. ຊື້ໄກ່ມາຕອນແລງນະ ໄປຊື້ໄກ່. ກໍໄປນຳກັນນີ້ແຫຼະ. ຄືແບບວ່າເຮົາອອກໄປນີ້ ໄປນຳກັນຊື້ ຈົບຢູ່ໃນໝ່ອງດຽວເລີຍ. ໂດຍ. ໜ້ອຍຫຼາຍກໍແມ່ນມາບາດດຽວເບິດຢູ່ຫັ້ນ ບໍ່ມີການຊື້ເພີ່ມເຕີມເລີຍນະ. ໂດຍ. ແຕ່ວ່າໃຫ້ມັນຄົບໄປເລີຍ ເນື່ອງຈາກວ່າ ຊື່ວ່າເປັນບາງຢ່າງທີ່ມັນເລັກໆນ້ອຍໆທີ່ເຮົາຫາຊື້ໃນບ້ານໄດ້ ແຕ່ເຮົາລືມເຮົາກໍຊື້ໃນນີ້ກໍໄດ້ເນາະ. ໂດຍ. ບາງຢ່າງກໍໄດ້ ມັນກໍມີຢູ່ຮ້ານຄ້າພີ່ນ້ອງເອີຍເນາະ. ແລ້ວກໍມີແຕ່ລຸງໜວດກໍຊິໄດ້ລ່ຳລາກ່ອນເດີ ເດີ. ໂດຍ ກິນເຂົ້າກິນນ້ຳກ່ອນ. ໄປຖ້າກິນມື້ອື່ນພຸ້ນແຫຼະເນາະ ຊິໄດ້ພຸ້ນແຫຼະ ມີແຕ່ວ່າຖ້າລຸງໜວດຊ່ວງ 3 ໂມງເຖິງ 4 ໂມງເດີ. ໂດຍ. ມັນຊິກັບມາຮັບທາງນ້ອງນ້ຳ. ໂດຍ. ໄປຈ່າຍ ຊ່ອຍໄປຫິ້ວຂອງເນາະ. ຫິ້ວຂອງຫິ້ວຫຍັງເດ້ພີ່ນ້ອງເອີຍ. ກໍເນາະ ຖ້າລຸ້ນຖ້າຊົມກັນພີ່ນ້ອງວ່າລຸງໜວດຊິໄດ້ຫຍັງແດ່ມາເນາະ. ກໍຄືຊິຫຼາຍເຕີບພໍສົມຄວນຢູ່ພີ່ນ້ອງເອີຍເນາະ ເພາະວ່າເຄື່ອງທຳອາຫານການກິນ ອີ່ຫຍັງກໍຍັງຖືວ່າຍັງສາລະພັດເນາະພີ່ນ້ອງເອີຍ. ກະລຸງໜວດກໍຊິຕ້ອງຊື້ໃຫ້ຄົບເນາະພີ່ນ້ອງເອີຍ. ກະນຳໜວດແດ່ ກະນຳທາງນ້ອງນ້ຳເພິ່ນແດ່ເນາະ ກະຄືຊິພຽງພໍຕໍ່ການໃຊ້ຈ່າຍຢູ່ເນາະພີ່ນ້ອງ. ສຳລັບຄລິບນີ້ກະລຸງໜວດຊິໄດ້ອຳລາເລີຍເນາະພີ່ນ້ອງເນາະ. ກະມີແຕ່ຝາກຂອບບຸນຂອບຄຸນທາງຜູ້ໃຫຍ່ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງລຸງໜວດເນາະ. ກໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍ ເງິນທອງມີປັງໆ ເບິດສູ່ຜູ້ສູ່ຄົນເນາະ. ກໍສຳລັບຄລິບນີ້ຢ່າງທີ່ຂາດບໍ່ໄດ້ເລີຍ ກໍທັງຂອບຄຸນທັງ FC ພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງ ແລະ ຮັບຊົມ ແລະ ຕິດຕາມ ແລະ ໃຫ້ກຳລັງໃຈກັບທາງລຸງໜວດເນາະ. ເພິ່ນກໍເປັນຫ່ວງເປັນໃຍລຸງໜວດ ກໍມີຢູ່ພີ່ນ້ອງໂທມາຖາມເນາະວ່າ ໂອ້ ລຸງໜວດເອີຍ ແນວນັ້ນຈັ່ງຊັ້ນຈັ່ງຊີ້ເນາະ ກໍມີຢູ່ເນາະພີ່ນ້ອງ. ກໍຂໍຂອບຄຸນເດີພໍ່ແມ່ພີ່ນ້ອງ FC ທີ່ຍັງເປັນຫ່ວງລຸງໜວດເນາະພີ່ນ້ອງເອີຍເນາະ. ກະມີແຕ່ໃຫ້ຢູ່ດີມີແຮງເນາະ. ສຳລັບຄລິບນີ້ລຸງໜວດກໍໄດ້ລຳລາເນາະ. ສະບາຍດີເດີ. ສະບາຍດີ. ໂດຍ.